ມື້ນີ້ຈ້ອຍກະຊິມາຣີວິວໄປຫາເກັບຫອຍມາເຮັດແນວກິນຕາມຄຳຂໍໃຫ້ທຸກຄົນເບິ່ງຄືເກົ່າເດີ້. ຄືຊ່ວງກ່ອນໜ້ານີ້ຈ້ອຍໄປຫາເອົາແຕ່ປາໃນໜອງ ແລ້ວຂວາງປາແລ້ວບໍ່ໄດ້ ສ່ວນຫຼາຍມັນຈະໄດ້ແຕ່ຕໍຫອຍ ຕໍຫອຍໂຄດຫຼາຍເລີຍຢູ່ໃນໜອງ ກໍເລີຍມີຄົນຄອມເມັນມາບອກວ່າ ຈ້ອຍເຮັດຄລິບໄປເອົາຕໍຫອຍຂົມມາເຮັດແນວກິນໃຫ້ເບິ່ງແດ່. ມື້ນີ້ກໍເລີຍຕ້ອງມາເຮັດຕາມຄຳຂໍໃຫ້ທຸກຄົນເບິ່ງລະເດີ້ ກໍຄືໄປເອົາຕໍຫອຍຂົມເພື່ອມາເຮັດອ່ອມຫອຍ ມາຂົ້ວຫອຍໃສ່ນ້ຳມັນ ໃສ່ເຂົ້າເບືອ ໃສ່ເຂົ້າຂົ້ວໃຫ້ທຸກຄົນເບິ່ງເດີ້. ເປັນຈັ່ງໃດກໍກຽມໄປຮັບຊົມຄລິບເຕັມຄລິບຍາວກັນເລີຍເດີ້ ວ່າຈ້ອຍເອົາມາເຮັດແນວໃດ ແລ້ວຈ້ອຍເອົາຫຍັງໃສ່ແດ່ ໄປເບິ່ງກັນເລີຍ. ສະບາຍດີທຸກຄົນ ມື້ນີ້ຈ້ອຍກໍຄືຈະເຂົ້າໃນຫ້ວຍເພື່ອໄປເອົາຕໍຫອຍໃນໜອງມາເຮັດແນວກິນໃຫ້ທຸກຄົນເບິ່ງເດີ້. ມີຄົນຄອມເມັນບອກວ່າຈ້ອຍເອົາຕໍຫອຍມາເຮັດແນວກິນໃຫ້ເບິ່ງແດ່ ມາເຮັດອ່ອມໃຫ້ເບິ່ງແດ່ ກໍເລີຍຕ້ອງເຮັດຕາມຄຳຂໍແລ້ວທຸກຄົນ. ກໍຄືຈະກຽມໄປໜອງເດີ້ ໄປໜອງມື້ນີ້ຈ້ອຍກໍຄືຈະເອົາແຫໄປນຳເພື່ອໄປຂວາງຕໍຫອຍເດີ້ ເພາະວ່າຕໍຫອຍມັນແບບມັນບໍ່ຄ່ອຍຈັບຂອນໄມ້ແມ່ທຸກຄົນ ສ່ວນຫຼາຍມັນຈະຢູ່ໃນຂີ້ຕົມຢູ່ໃນໜອງ ເຮົາບໍ່ໄດ້ຖິ້ມກໍກ້ວຍໃຫ້ມັນ ກໍເລີຍເວລາໄປເອົາ ຈ້ອຍກໍເລີຍວ່າຈະລອງເອົາແຫໄປຫວ່ານເບິ່ງ ເພາະວ່າມື້ກ່ອນໜ້ານີ້ຈ້ອຍເອົາແຫໃຫຍ່ໄປຫວ່ານ ຄືຫວ່ານໄປແຕ່ລະຄັ້ງນີ້ຄືຍົກຂຶ້ນມາແທບບໍ່ຫຼອນ ຕໍຫອຍໂຄດຫຼາຍ. ມື້ນີ້ກໍເລີຍເອົາແຫນ້ອຍໄປ ແຫໃຫຍ່ບໍ່ເອົາໄປເດີ້ ມັນໜັກ ເອົາແຫນ້ອຍເອົາ. ແລ້ວນີ້ກໍຄືຕ້ອງຍ່າງອອກຈາກນາ ແລ້ວກໍຂ້າມແມ່ນ້ຳລຳທານໄປໄປມາມາ ຂ້າມທົ່ງໄຮ່ທົ່ງນາ ກວ່າຊິຮອດຫ້ວຍ ກໍຄືບໍ່ແມ່ນເລື່ອງງ່າຍທຸກຄົນ ໃຊ້ເວລາດົນເຕີບ. ອັນນີ້ກໍຈະເປັນບັນຍາກາດຍາມແລງເລີຍ ເຫັນແຕ່ຕາເວັນໃກ້ຕົກດິນ ຄືແບບວ່າງາມແຮງທຸກຄົນ. ອັນນີ້ກໍຄືຈະຕ້ອງຂ້າມນ້ຳໂຄດຫຼາຍບ່ອນນະ ກ່ອນຈະໄດ້ເຂົ້າຫ້ວຍ ຄືຢ່າງວ່າແຫຼະ ຕ້ອງຜ່ານນາເຮົາ ໄປນາພີ່ນ້ອງ ໄປນາເຖົ້າ ນາແບບຫຼາຍໆຄົນແບບນີ້ນະ. ອັນນີ້ກໍຄືຂ້າມບ່ອນສຸດທ້າຍນ້ຳທີ່ເຮົາຈະເຂົ້າໃນຫ້ວຍແລ້ວທຸກຄົນ. ອັນນີ້ຄືຂ້າມນ້ຳບ່ອນສຸດທ້າຍກ່ອນຈະເຂົ້າໃນຫ້ວຍນ້ອຍແບບນີ້ນະ. ແລ້ວກໍຄືແບບຍ່າງໄປຍ່າງມາທຸກຄົນ ແຕ່ລະມຸມແຕ່ລະອີ່ຫຍັງແບບນີ້ ກວ່າຊິໄດ້ຄລິບໜຶ່ງທຸກຄົນ. ຜູ້ໃດເຄີຍໄປເຫັນເບື້ອງຫຼັງທີ່ຈ້ອຍໂພສໜ້າຈະຮູ້ດີ ກວ່າຈ້ອຍຊິໄດ້ຄລິບໜຶ່ງນີ້ ຈ້ອຍຕ້ອງຍ່າງກັບໄປກັບມາຕັ້ງກ້ອງ ໂອ້ໂຫ ໃຊ້ເວລາດົນເຕີບ ແຕ່ວ່າມັນກະບໍ່ເມື່ອຍ ວ່າບໍ່ເມື່ອຍກໍເມື່ອຍ ເພາະວ່າຄັນຂຶ້ນພູນີ້ເມື່ອຍສຸດໆ ແຕ່ອັນເຮົາໄປນຳບ່ອນພຽງນີ້ບໍ່ຄ່ອຍໄດ້ເມື່ອຍປານໃດເດ້. ຫຼັງຈາກນີ້ກໍຄືມາຮອດໜອງແລ້ວທຸກຄົນ ມາຮອດໜອງປຶບ ຈ້ອຍກໍຖ່າຍເບິ່ງລອບໆ ບັນຍາກາດຕາເວັນໃກ້ຕົກດິນ ກະຊິເລີ່ມບໍ່ຄ່ອຍເຫັນແສງແດດແລ້ວເດີ້. ຈ້ອຍກໍຄືຈະຖ່າຍເບິ່ງແບບນີ້ ອັນນີ້ມັນຖຽງສະໜຳເຮົາເດີ້ທຸກຄົນ ຖຽງສະໜຳ ຍາມເຮົາເຮັດນາມາ ງົວຄວາຍແມ່ນມີແຕ່ຄວາຍ ມີແຕ່ໝູ ແຕ່ເປັດແຕ່ໄກ່ ແມ່ນເຮົາຈະມາໄວ້ຢູ່ໃນສວນພີ້ ຮອດຍາມນີ້ເປັດແຕ່ໄກ່ມັນໄປໃນນາແບບນີ້ນະ. ອັນນີ້ກໍກຽມຈະລົງໜອງທຸກຄົນ ກໍຕ້ອງແກະໂສ້ງຍາວອອກກ່ອນ ໂສ້ງຍາວຈ້ອຍກໍບໍ່ມີສາຍແອວໃສ່ ຈ້ອຍກໍເອົາຕອກມັດ. ຕໍ່ມາກໍຄືກຽມເລັ່ງແຫເພື່ອຈະຫວ່ານເດີ້ທຸກຄົນ. ແຫເອົາມາກໍແມ່ນແຫນ້ອຍໆ ເພາະວ່າແຫໃຫຍ່ມັນຈ້ອຍບໍ່ເອົາມາ ມັນໜັກ. ມື້ກ່ອນຫັ້ນຈ້ອຍເອົາແຫໃຫຍ່ມາຫວ່ານຕົວປາ ແລ້ວມັນບໍ່ໄດ້ ໄດ້ແຕ່ຫອຍ ຫວ່ານແຕ່ລະຄັ້ງຍົກມາຈົນບໍ່ຫຼອນ. ບັດມາມື້ນີ້ເອົາອັນແຫນ້ອຍມາຫວ່ານທຸກຄົນ ຫວ່ານໄປຍົກມາແລ້ວ ເອົ້າ ຄືບໍ່ມີແຕ່ຫອຍ ເປັນຫຍັງຄືບໍ່ມີວະ? ພໍເຮົາເອົາແຫໃຫຍ່ມາຫວ່ານແລ້ວຍົກບໍ່ຫຼອນ ແຕ່ຫອຍຫຼາຍແຮງ. ພໍເອົາແຫນ້ອຍມາຫວ່ານແລ້ວ ແຕ່ຫອຍບໍ່ຄ່ອຍຖືກເລີຍ ຖືກໜ້ອຍດຽວແບບນີ້ນະ. ເບິ່ງໃດຄືແບບບໍ່ໄດ້ຫຼາຍທຸກຄົນ ແຕ່ຫອຍຄືວ່າມັນມີໜ້ອຍຈັ່ງໃດບໍ່ຮູ້ແຫຼະ ເພາະວ່າມັນແຫໜ້ອຍບໍ ມັນກໍເລີຍໄດ້ໜ້ອຍ. ຄັນແຫໃຫຍ່ຄືຈັ່ງທີ່ຈ້ອຍມາກ່ອນໜ້ານີ້ ໂອ້ ຫວ່ານໄປແຕ່ລະບາດນີ້ຍົກມາແທບບໍ່ຫຼອນ ແຕ່ຫອຍໂຄດຫຼາຍ. ແຕ່ຄັ້ງນີ້ແມ່ນເອົາແຫນ້ອຍມາແມ່ນທຸກຄົນ ກໍເລີຍແບບໄດ້ແບບບໍ່ຫຼາຍປານໃດ ແຕ່ວ່າກໍໂອເຄ ກໍພໍໄດ້ກິນຢູ່ແບບນີ້ນະ. ແຕ່ຫອຍສ່ວນຫຼາຍແມ່ນມັນຈະຢູ່ໃນຂີ້ຕົມ ເພາະວ່າເຮົາບໍ່ໄດ້ເອົາໄມ້ເອົາອີ່ຫຍັງຖິ້ມໃຫ້ມັນຈັບເດ້ທຸກຄົນ. ສ່ວນຫຼາຍມັນຈະຢູ່ໃນຂີ້ຕົມ ແລ້ວເຮົາກໍເລີຍຕ້ອງຂວາງເອົາ. ເຮົາງົມເອົາກໍໄດ້ຄືກັນ ນ້ຳມັນບໍ່ໄດ້ເລິກ ແຕ່ວ່າຈ້ອຍບໍ່ຢາກງົມດົນ ເພາະມັນມີຕະປິງຫຼາຍແຮງ. ເພາະສະນັ້ນກໍເລີຍຕ້ອງເອົາແຫຫວ່ານ ຕ້ອງຮີບກັບຂຶ້ນບົກໃນຕະປິງຫຼາຍຄັກເລີຍແຫຼະ. ມັນຈະມີທັງຕະປິງ ຕະປາ ຕະປາກໍບໍ່ຫຼາຍເດ້ ແຕ່ວ່າສ່ວນຫຼາຍຈະແມ່ນຕະຫອຍ ແລ້ວກໍໂຄດຫຼາຍແຫຼະ ຕະຫອຍ. ສ່ວນຫຼາຍຫອຍກໍເປັນຫອຍຂົມເດ້ທຸກຄົນ ຫອຍຂົມ ຫອຍຕາແດງນີ້ແຫຼະ ຫອຍທຳມະຊາດ. ເຮົາບໍ່ໄດ້ໃຫ້ອາຫານອີ່ຫຍັງເລີຍ ມີແຕ່ມັນກິນຂີ້ຕົມ ກິນໃບໄມ້ອີ່ຫຍັງນູ່ນນີ້ນັ້ນ ຢູ່ໃນໜອງ ຢູ່ໃນນ້ຳແບບນີ້ເດ້. ເຮົາບໍ່ໄດ້ໃຫ້ອາຫານມັນເລີຍເດ້ ເວລາອັນເຮົາປ່ອຍຕະຫອຍຢູ່ນີ້ ວ່າຈະເປັນຕະຫອຍຕະປາກໍຄືກັນໝົດນະ. ເຮົາປ່ອຍຢູ່ໃນໜອງທຳມະຊາດແບບນີ້ ຄືຈະບໍ່ໄດ້ໃຫ້ອາຫານອີ່ຫຍັງທັງສິ້ນມັນເລີຍ. ມີແຕ່ປ່ອຍປະແລ້ວມັນໃຫຍ່ມາ ຢາກກິນກໍມາເອົາໄປກິນແບບນີ້ນະທຸກຄົນ. ເພາະວ່າແນວກິນຂອງມັນສ່ວນຫຼາຍມັນຈະກິນໝາກໄມ້ປ່າ ເວລາຝົນຕົກມັນຕົກລົງ ໄຫຼມານຳຫ້ວຍ ແລ້ວມາຂັງໃນໜອງ ແລ້ວໂຕປາ ໂຕອີ່ຫຍັງແບບນີ້ມັນກໍຈະກິນແຫຼະ. ຕໍ່ມາກໍຄືທຸກຄົນຈະລອງໄປເລາະຫາເກັບຢູ່ໃນໃບກ້ວຍເບິ່ງວ່າເຜື່ອມັນຈະມີບໍ່. ພໍມາເກັບເທົ່ານັ້ນແຫຼະທຸກຄົນ ຈັບໄປແຕ່ລະຄັ້ງນີ້ຄືໄດ້ຫຼາຍແຮງ. ສະຫຼຸບແລ້ວເຮົາມາເກັບເອົາແບບນີ້ໄດ້ຫຼາຍກວ່າເອົາແຫຫວ່ານ. ເອົາແຫຫວ່ານມັນຄືໄດ້ໜ້ອຍໆ. ພໍມາຈັບເອົາເບິ່ງທຸກຄົນ ຕະຫອຍໂຄດຫຼາຍ ຈັບຕາມໃບກ້ວຍຈົນຫຼາຍແທ້ຫຼາຍວ່ານະ. ຕອນແລກເຮົາກໍຄິດວ່າເຮົາມາເອົາງົມເອົາແບບນີ້ມັນຊິບໍ່ໄດ້ ຢາກລອງເອົາແຫຫວ່ານເບິ່ງວ່າຊັ້ນ ບັດທ້າຍເອົາແຫໄປຫວ່ານເມື່ອຍຊື່ໆ ບໍ່ເຫັນຊິໄດ້ໂຕຫອຍຈັກໜ້ອຍເລີຍ ໃຫ້ໄດ້ແຕ່ໜ້ອຍດຽວ. ອັນພໍມາຈັບເອົາແບບນີ້ຄືໄດ້ຫຼາຍກວ່າ. ເບິ່ງທຸກຄົນ ນີ້ມັນຈັບຕົ້ນກໍກ້ວຍທີ່ເຮົາຖິ້ມລົງໜອງນະທຸກຄົນ ໂຄດຫຼາຍເລີຍໂຕຫອຍ. ແຕ່ວ່າສ່ວນຫຼາຍມັນໂຕນ້ອຍເລີຍໂຕຫອຍນີ້ ເພາະວ່າມັນໂຕນ້ອຍ ເນື່ອງຈາກວ່າມັນຫຼາຍໂຕໂພດ ມັນບໍ່ມີແນວກິນນະທຸກຄົນ ໂຕຫອຍມັນກໍເລີຍເກີດເປັນໂຕຫອຍນ້ອຍ ໂຄດຫຼາຍແທ້ໆ. ໂອ້ ເບິ່ງ ຢູ່ໃນຕົ້ນກ້ວຍແບບນີ້ນະທຸກຄົນ. ອັນນີ້ມັນເປັນໜອງເດີ ມັນບໍ່ແມ່ນແມ່ນ້ຳລຳທານ ຈະເປັນໜອງທີ່ເຮົາເຮັດໄວ້ ໄວ້ລ້ຽງປາລ້ຽງຫອຍນີ້ແຫຼະ. ເຮົາປ່ອຍປາປ່ອຍໂຕຫອຍ ຢາກກິນຮອດຍາມມາ ມັນກໍມາເອົາໄປກິນໄດ້ແບບນີ້ນະ. ນີ້ກໍຄືໄດ້ມາພໍແລ້ວທຸກຄົນ ຈອຍກໍຊິໄດ້ພໍເດ້ສຳລັບການເກັບຫອຍນະ. ຈອຍກໍຕ້ອງເອົາໂຕຫອຍກຽມຊິໄປລ້າງນ້ຳ ແລ້ວກໍຂັງໄວ້ມື້ໜຶ່ງເດ້ທຸກຄົນ. ກ່ອນຈະກິນເຮົາກໍຕ້ອງຂັງໄວ້ ຢ່າງໜ້ອຍກໍຂັງມື້ໜຶ່ງ ເພື່ອໃຫ້ມັນຂີ້ອອກ ເພື່ອມັນຄາຍຂີ້ຕົມອອກມາ ເພາະວ່າມັນຢູ່ໃນໂຕ ມັນຈະມີຂີ້ຕົມຫຼາຍເດ້ຢູ່ທາງໃນ. ເວລາເຮົາມາເອົາໄປໃໝ່ໆແບບນີ້ ເຮົາຕ້ອງເອົາໄປຂັງໄວ້ຢ່າງໜ້ອຍກໍຄືນໜຶ່ງ ເອົາຂັງໄວ້ເພື່ອໃຫ້ມັນຂີ້ ໃຫ້ມັນຄາຍຂີ້ຕົມອອກມາ. ຫຼັງຈາກນີ້ມື້ຕໍ່ມາຈອຍກໍຄືກຽມຈະເອົາມາຕ່ອຍເພື່ອຈະເຮັດອ່ອມໃຫ້ທຸກຄົນເບິ່ງເດີທຸກຄົນ. ແຕ່ກ່ອນຈະອ່ອມ ກ່ອນຊິຕ່ອຍ ຈອຍກໍຕ້ອງເອົາມາລ້າງນ້ຳອີກເທື່ອໜຶ່ງ ເພາະວ່າມັນອວຍໂພດ ເຮົາຂັງໄວ້ອັນຄືນໜຶ່ງແລ້ວ ໂຕຫອຍມັນຄາຍຂີ້ຕົມອອກມາໂຄດອວຍນະທຸກຄົນ. ຈອຍກໍເລີຍຕ້ອງເອົາມາລ້າງນ້ຳກ່ອນ ລ້າງນ້ຳເພື່ອຈະເອົາໄປຕ່ອຍກົ້ນມັນ ຕັດກົ້ນມັນຫັ້ນລະ. ເພາະວ່າໂຕຫອຍອັນນີ້ ຄັນເວລາເຮົາເຮັດກິນ ເຮົາກໍຕ້ອງຕ່ອຍກົ້ນມັນອອກກ່ອນ. ຄັນບໍ່ຕ່ອຍກົ້ນມັນ ຫຼືວ່າຕ່ອຍກົ້ນແຫຼມໆ ມັນກໍຄືຈະຈູບບໍ່ໄດ້ ຈູບຍາກແບບນີ້ນະທຸກຄົນ. ເພາະສະນັ້ນ ກ່ອນເຮົາຈະເຮັດກິນ ເຮົາກໍຕ້ອງຕ່ອຍກົ້ນແຫຼມມັນອອກຈັກໜ້ອຍໜຶ່ງ ເວລາຈູບມັນຈັ່ງສະບາຍ. ອັນນີ້ເຮົາກໍຕ້ອງມາຕ່ອຍກົ້ນທຸກຄົນ ກວ່າຊິແລ້ວກໍບໍ່ແມ່ນງ່າຍ ເພາະວ່າໃຊ້ເວລາດົນແຮງໃນການຕ່ອຍ ເພາະວ່າການຕັດຄລິບກໍຈະຕ້ອງຣີວິວໃຫ້ມັນໄວເທົ່າທີ່ແບບຄົນເບິ່ງມັນຈະທັນນະທຸກຄົນ. ຄັນແບບວ່າປ່ອຍເຮັດເປັນຄລິບສັ້ນ ແບບບໍ່ແມ່ນຄລິບສັ້ນ ຄລິບປົກກະຕິນີ້ຄືຈະຍາວສຸດໆເລີຍແຫຼະ ຄົນເບິ່ງກໍຊິເບື່ອ. ຫຼັງຈາກນີ້ເຮົາຕ່ອຍແລ້ວ ແລ້ວຕໍ່ມາກໍຕ້ອງມາລ້າງນ້ຳ ລ້າງນ້ຳອີກເທື່ອໜຶ່ງເດີທຸກຄົນ ເພາະວ່າກົ້ນໂຕຫອຍບາງອັນນີ້ມັນກໍຄົມ ມັນແຕກແບບນີ້ ເຮົາໄປເຮັດກິນ ບາງທີກິນມັນກໍຊິໄປບາດສົບ ບາດປາກ ບາດລີ້ນເຮົາອີກ. ຕ້ອງລ້າງນ້ຳອີກເທື່ອໜຶ່ງ. ຈາກນີ້ເຮົາລ້າງນ້ຳກໍຄືແລ້ວແລ້ວທຸກຄົນ. ຕໍ່ມາກໍຄືກຽມຈະໄປເຮັດແນວກິນເລີຍ. ແຕ່ວ່າກ່ອນຈະເຮັດແນວກິນ ຈອຍກໍຕ້ອງກຽມເຄື່ອງປຸງກ່ອນ ກໍຄືຈະຕ້ອງຕຳເຄື່ອງປຸງ. ຈອຍກໍຈະເອົາໝາກເຜັດແຫ້ງ ແລ້ວກໍຂີງເຂີລົງໄປ. ຫຼັງຈາກນັ້ນແລ້ວກໍເອົາສາກຕຳໃຫ້ມັນແຫຼກເດີທຸກຄົນ. ຕຳໝາກເຜັດແຫ້ງ ແລ້ວກໍຂີງເຂີກ່ອນເດີຢ່າງແລກນະ. ຕຳມັນແຫຼກແລ້ວ ຕໍ່ມາຈັ່ງເອົາຂີງຕໍ່ແບບນີ້ນະ. ຫຼັງຈາກນີ້ເອົາຂີງໃສ່ ເອົາຂີງໃສ່ເຂົ້າໄປແລ້ວກໍຄືຕຳຈົນກວ່າຂີງມັນຈະແຫຼກທຸກຄົນ. ຫຼັງຈາກເອົາຂີງໃສ່ ຕຳເຂົ້າໄປ ມັນເລີ່ມແຫຼກແລ້ວ ຕໍ່ມາກໍຈະຕ້ອງເອົາອັນຜັກຫອມບົ່ວ ແລ້ວກໍຜັກຫອມທຽມໃສ່ເດີ ເພາະວ່າຈະຕ້ອງໃສ່ຜັກຫອມບົ່ວ ແລ້ວກໍຜັກຫອມທຽມນຳ. ຫຼັງຈາກໃສ່ຜັກຫອມບົ່ວ ຜັກຫອມທຽມແລ້ວກໍຕຳເຂົ້າໄປອີກເທື່ອໜຶ່ງຈົນກວ່າມັນຈະແຫຼກ. ຫຼັງຈາກຕຳຜ່ານໄປດົນສັກພັກໜຶ່ງ ມັນເລີ່ມແຫຼກມາ ກໍຈະຕ້ອງໄດ້ກຽມເອົາເຂົ້າເບືອໃສ່ ເພາະວ່າຈະຕ້ອງໃສ່ເຂົ້າເບືອເດີ ເຮັດອ່ອມໂຕຫອຍເດ້. ອັນນີ້ກໍຄືຕ້ອງໃສ່ເຂົ້າເບືອລົງໄປທຸກຄົນ. ຫຼັງຈາກໃສ່ເຂົ້າເບືອແລ້ວກໍຕຳອີກເທື່ອໜຶ່ງໃຫ້ເຂົ້າເບືອມັນແຫຼກ ໃຫ້ມັນເຂົ້າກັນ. ແຕ່ເຄື່ອງປຸງຈອຍຍັງຈະບໍ່ທັນໃສ່ເດີ ຈອຍຈະໃສ່ຕອນເວລາເຮົາຄ້າງໝໍ້ຄ້າງນ້ຳກຽມຈະແຕ່ງພຸ້ນລະ. ຫຼັງຈາກນີ້ເຮົາກໍຄືແລ້ວແລ້ວສຳລັບການຕຳ. ຕໍ່ມາກໍຄືກຽມເຄື່ອງຫອມທີ່ຈະໃສ່. ຜັກຫອມທີ່ຈອຍຈະໃສ່ກໍຄືຈະເປັນຜັກຫອມຊີເດີທຸກຄົນ. ຈອຍຈະເອົາຜັກຫອມຊີ ແລ້ວກໍຈະເອົາເປັນຜັກອີເລີດ ຜັກອີເລີດອັນໃສ່ ແລ້ວກໍເອົາຜັກແປນໃສ່ແບບນີ້ນະ. ອັນເຄື່ອງປຸງທີ່ຈອຍຈະໃສ່ ແບບອັນຜັກຫອມທີ່ຈອຍຈະໃສ່ແກງຫອຍ ຫຼືວ່າອ່ອມຫອຍ ກໍຄືຈະມີແຄ່ນີ້ເດີທຸກຄົນ. ຕໍ່ມາກໍເອົາໝໍ້ມາຄ້າງເລີຍ ເອົາໝໍ້ຄ້າງ ແລ້ວກໍເອົານ້ຳມັນໃສ່ໜ້ອຍໜຶ່ງ ໃສ່ໃນໝໍ້ໄປຈົນກວ່ານ້ຳມັນມັນເດືອດ. ແລ້ວຕໍ່ມາກໍແມ່ນເອົາເຄື່ອງປຸງທີ່ເຮົາຕຳໄວ້ມາໃສ່ລົງໄປ ແລ້ວກໍເອົາ ພະຍາຍາມຄົນຈົນກວ່າມັນຈະແຫ້ມໄປຈັກພັກໜຶ່ງ ຈົນກວ່າມັນຈະມີກິ່ນຫອມອອກມາເດີທຸກຄົນ. ຫຼັງຈາກມັນມີກິ່ນຫອມອອກມາແລ້ວ ຕໍ່ມາກໍຄືກຽມເອົານ້ຳລ້າງຄົກໃສ່ ເພາະວ່າເຫັນສ່ວນຫຼາຍເຂົາເຮັດແນວກິນກໍຕ້ອງເອົານ້ຳລ້າງຄົກໃສ່ ຈະເປັນນ້ຳແຊບນ້ຳນົວນະທຸກຄົນ. ກໍຄືເອົານ້ຳລ້າງຄົກໃສ່ລົງໄປ ແລ້ວຕໍ່ມາກໍພະຍາຍາມດັງໄຟໃສ່ຈົນກວ່ານ້ຳມັນຈະເດືອດ. ຫຼັງຈາກນ້ຳມັນເດືອດແລ້ວ ເຮົາກໍຄືເອົາເກືອໃສ່ໜ້ອຍໜຶ່ງ ແລ້ວກໍແປ້ງນົວໃສ່ ເອົາຫຼາຍໜ້ອຍໜຶ່ງ ເພາະວ່າເກືອໃສ່ໜ້ອຍ ເນື່ອງຈາກວ່າເຮົາຈະໃສ່ປາແດກຕາມຫຼັງນະທຸກຄົນ. ແລ້ວຕໍ່ມາກໍຕ້ອງເອົາໂຕຫອຍໃສ່ ເອົາໂຕຫອຍໃສ່ ແລ້ວກໍພະຍາຍາມຄົນຈົນກວ່າມັນຈະຟົດ. ຫຼັງຈາກນັ້ນແລ້ວກໍເອົາປາແດກໃສ່ຕື່ມຈັກໜ້ອຍໜຶ່ງ ເພື່ອເພີ່ມຄວາມນົວເຂົ້າໄປທຸກຄົນ. ເກືອໃສ່ໜ້ອຍ ເພາະວ່າຈະປາແດກໃສ່ເດ້. ຫຼັງຈາກນີ້ເຮົາກໍປະໄປດົນສັກພັກໜຶ່ງ ຈົນກວ່າມັນຟົດ. ເບິ່ງໂຕຫອຍມັນໜ້າຈະສຸກແລ້ວ. ຕໍ່ມາກໍກຽມເອົາຜັກຫອມໃສ່ ຜັກຫອມທີ່ເຮົາຄົນມາກ່ອນນັ້ນ ເຮົາຊອຍມາກ່ອນໜ້ານີ້ແຫຼະທຸກຄົນ. ຫຼັງຈາກຜັກຫອມໃສ່ແລ້ວກໍຄົນໆໃຫ້ມັນເຂົ້າກັນຈົນເບິ່ງມັນ ຜັກຫອມກໍໜ້າຈະສຸກແລ້ວ ກໍຕ້ອງຊີມເບິ່ງວ່າມັນຈອບບໍ່. ຄັນມັນຈອບແລ້ວກໍກຽມເອົາເຂົ້າຂົ້ວໃສ່ ເຂົ້າຂົ້ວກໍໃສ່ຕາມໃຈເຮົາມັກເລີຍເດີ ໃສ່ຫຼາຍກໍແຊບຫຼາຍ ໃສ່ໜ້ອຍກໍແຊບໜ້ອຍ ແຕ່ບໍ່ແມ່ນເລີຍ ໃສ່ຫຼາຍກໍຊິເຮັດໃຫ້ນ້ຳມັນຂຸ້ນໂພດ ຄັນເຮັດເອົາໃສ່ໜ້ອຍກໍຄືຈະບໍ່ຄ່ອຍ ແບບບໍ່ຄ່ອຍເຂົ້າກັນ ກໍເລີຍຕ້ອງໃສ່ແບບພໍດີພໍດີນະທຸກຄົນ. ເອົາເຂົ້າຂົ້ວໃສ່ ຫຼັງຈາກນີ້ກໍຄົນໆ ແລ້ວກໍຊີມເບິ່ງວ່າມັນຈອບແລ້ວບໍ່. ຫຼັງຈາກມັນຈອບແລ້ວກໍຕ້ອງປົງເລີຍ ແລ້ວກໍຕັກໃສ່ຖ້ວຍ ກຽມຈະກິນແລ້ວເດ້ທຸກຄົນ. ເຮັດກິນຕອນເຊົ້າເດີ ອັນນີ້ນະ ຈອຍເຮັດແນວກິນຕັ້ງແຕ່ 8 ໂມງເຊົ້າ ເພາະວ່າຈອຍຕື່ນ 8 ໂມງນະ ແລ້ວກໍແລ້ວຕອນ 10 ໂມງ ແລ້ວກໍກິນເຂົ້າຕອນ 10 ໂມງ ກໍເລີຍບອກວ່າກິນເຂົ້າເຊົ້າໄດ້ເລີຍ ກິນເຂົ້າເຊົ້າແທນເຂົ້າທ່ຽງ. ແຕ່ລະມື້ກໍຄືແບບນີ້ ເພາະວ່າຈອຍຕື່ນນອນແຕ່ລະມື້ແມ່ນ 8 ໂມງເຊົ້າ ກວ່າຈະຕື່ນ ເພາະວ່າຈອຍນອນ ກວ່າຈະໄດ້ນອນກໍແມ່ນທ່ຽງຄືນ ເພາະວ່າໂພສຄລິບບໍ່ແລ້ວຈັກເທື່ອນະ ແຕ່ລະມື້ ທັງຕິກຕັອກ ຢູທູບ ແລ້ວກໍທັງເຟສບຸກ ສັນຍານກໍບໍ່ໄດ້ໄວແດ່ ເວລາໂພສຄລິບກໍເລີຍເຮັດໃຫ້ຊ້າແຮງ. ແລ້ວຄລິບແບບນີ້ຈອຍກໍຊິໄດ້ຂໍຈົບສ່ຳນີ້ເດີ. ຜູ້ໃດຢາກເຫັນຄລິບອີ່ຫຍັງກໍສາມາດຄອມເມັນເຂົ້າມາໄດ້ ແລ້ວພົບກັນໃໝ່ຄລິບໜ້າ. ສຳລັບຄລິບນີ້ຂໍຈົບສ່ຳນີ້ແລ້ວ ແລ້ວກໍບາຍບາຍ ພົບກັນໃໝ່ຄລິບໜ້າເດີ.